ແລະ ກັບມາພົບກັນໃນໄລຍະນີ້ ທາງລາຍການຂອງພວກເຮົາກໍຈະໄດ້ນຳສະເໜີມາໃຫ້ທ່ານໄດ້ຮັບຊົມ. ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສາທາລະນະລັດເກົາຫຼີ. ໃນອາທິດຜ່ານມານີ້, ທ່ານ ຈັນທະວົງ ແສນອາມາດມົນຕີ ຮອງປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ກູຈຸງກອນ ເຈົ້າເມືອງຮົວຊັນກຸນ ສາທາລະນະລັດເກົາຫຼີ ພ້ອມດ້ວຍຄະນະ, ມີບັນດາທ່ານຫົວໜ້າ, ຮອງຫົວໜ້າກົມ, ຫ້ອງການສູນກາງແນວລາວສ້າງຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ກູຈຸງກອນ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານສູນກາງແນວລາວສ້າງຊາດ ທີ່ໄດ້ສະຫຼະເວລາອັນມີຄ່າຕ້ອນຮັບຄະນະ. ພ້ອມກັນນີ້, ທັງສອງຝ່າຍໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການສ້າງໂຄງການກະສິກຳແບບທັນສະໄໝ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄົ້ນຄວ້າສ້າງຄວາມສະດວກໃຫ້ແກ່ຄົນລາວທີ່ຈະໄປອອກແຮງງານຢູ່ສາທາລະນະລັດເກົາຫຼີ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຖືເປັນອາຊີບເສີມສ້າງລາຍໄດ້ເຂົ້າໃນການພັດທະນາປະເທດຊາດໃຫ້ດີຂຶ້ນ. ທ່ານຮອງປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຊົມເຊີຍຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ຂອງຄະນະຜູ້ແທນເມືອງຮົວຊັນກຸນ ສາທາລະນະລັດເກົາຫຼີ, ເຊິ່ງເປັນການປະກອບສ່ວນສຳຄັນໃນພາລະກິດສ້າງສາພັດທະນາປະເທດຊາດຂອງປະຊາຊົນລາວ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ການພົວພັນຮ່ວມມືຂອງທັງສອງພັກລັດ ກໍຄືປະຊາຊົນສອງຊາດລາວ-ເກົາຫຼີ.